ແລະ ໃນວັນທີ 19 ມັງກອນຜ່ານມາ ທີ່ສູນປະຊຸມແຫ່ງຊາດຢູ່ນະຄອນຫຼວງຮ່າໂນ້ຍ ປະເທດຫວຽດນາມ ກໍໄດ້ມີການເປີດກອງປະຊຸມກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເພື່ອເປັນການຜ່ານກົດລະບຽບບັນດາວາລະກອງປະຊຸມໃຫຍ່ ແລະ ຂໍ້ກຳນົດໃນການປ່ອນບັດເລືອກເອົາຜູ້ແທນຂອງກອງປະຊຸມ. ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເຂົ້າຮ່ວມເປັນປະທານກອງປະຊຸມຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີສະຫາຍ ເຫຼືອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມດ້ວຍບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະກຳມະການເລຂາທິການ ແລະ ບັນດາສະຫາຍຜູ້ແທນສົມບູນ, ຕົວແທນໃຫ້ສະມາຊິກພັກຄອມມູນິດຫວຽດນາມຈຳນວນ 5.6 ລ້ານກວ່າສະຫາຍ ໄດ້ເຂົ້າຮ່ວມກອງປະຊຸມກະກຽມ. ໃນໂອກາດນີ້ ກອງປະຊຸມໄດ້ພ້ອມກັນໄວ້ອາໄລເປັນເວລາ 1 ນາທີ ເຖິງສະຫາຍ ຫວຽນ ຟູຈອງ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ບັນດາສະຫາຍກຳມະການສູນກາງພັກສະໄໝທີ 13 ທີ່ໄດ້ເສຍຊີວິດໃນວາລະດຳລົງຕຳແໜ່ງ. ເລີ່ມຕົ້ນກອງປະຊຸມ, ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດຫວຽດນາມ ຕາງໜ້າໃຫ້ບັນດາສະຫາຍການນຳພັກ, ລັດຖະບານຫວຽດນາມ ໄດ້ເປັນປະທານດຳເນີນວາລະກອງປະຊຸມກະກຽມ. ກອງປະຊຸມໄດ້ເຫັນດີເປັນເອກະພາບສູງກ່ຽວກັບເນື້ອໃນກອງປະຊຸມກະກຽມ, ກົດລະບຽບ, ການດຳເນີນວາລະກອງປະຊຸມໃຫຍ່ ແລະ ຂໍ້ກຳນົດໃນການປ່ອນບັດເລືອກຜູ້ແທນຢູ່ກອງປະຊຸມ. ກອງປະຊຸມໄດ້ເລືອກຄະນະປະທານປະກອບມີບັນດາສະຫາຍກຳມະການກົມການເມືອງສູນກາງພັກຈຳນວນ 16 ສະຫາຍ, ກອງເລຂາ ແລະ ຄະນະກຳມະການຮັບຮອງຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ຈຳນວນ 13 ສະຫາຍ. ກອງປະຊຸມໄດ້ຮັບຮອງເອົາບົດລາຍງານກ່ຽວກັບການກວດສອບຄຸນສົມບັດຂອງຜູ້ແທນສົມບູນຈຳນວນ 1,586 ສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງເປັນຕົວແທນໃຫ້ສະມາຊິກພັກຫຼາຍກວ່າ 5.6 ລ້ານສະຫາຍ. ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 20 ມັງກອນ. ສ່ວນວາລະສຳຄັນ, ທີມຂ່າວໂທລະພາບແຫ່ງຊາດລາວຈະນຳສະເໜີໃນພາກຂ່າວຕໍ່ໄປຕື່ມອີກ.